ອກຕິ້ວ ມັນບໍ່ແມ່ນດອກຕິ້ວຄົນ ເອົາດອກຕິ້ວຄົນ ດອກຊາກຸຣະພີ່ນ້ອງ ດອກຊາກຸຣະລາວ ດອກຊາກຸຣະລາວ ຄືບໍ່ເຫັນຜູ້ໃດວ່າ ພີ່ນ້ອງ ທັກທາຍສະບາຍດີພີ່ນ້ອງ FC ທຸກທ່ານເດີ ຕອນນີ້ມາຮອດເຮືອນສ່ຽວພີ່ນ້ອງເອີຍ ມາບ້ານນັ້ນ ບ້ານຫ້ວຍມ່ວງ ແລ້ວກໍເລີຍມາພີ້ເລີຍ ຊິມາຫຍິບສິ້ນ ບ້ານນາບໍ່ພີ່ນ້ອງ ຢູ່ບ້ານນາບໍ່ ບ້ານໜອງໄມ້ ບ້ານເບົາເຕ້ຍ ບ້ານນາ ພີ່ນ້ອງຈ້າ. ເຮັດຫຍັງອີກແຫຼະ ໃຜຊິໄປເກົາຫຼີນະ ໄອ້ເຕ້ຍນະ ບໍ່ ຊິພາກັນໄປເກົາຫຼີບໍ່ ສອງເຖົ້ານະ ຊິໄປປູກຜັກ ໄປຮອດພຸ້ນກໍໄປປູກຜັກ ບໍ່ເຄີຍໄປຕັດຊຸດປະ ນ້ອງມາຍ ຄົນສວຍ ເພື່ອຊິໄປຮອດເກົາຫຼີ ກໍບໍ່ໄດ້ປ່ວຍມາ ຕາຍ ຕາຍກ່ອນ ເພື່ອຊິຮອດເກົາຫຼີ ຈັກມັນໄກ ມັນໄກ ອັນນີ້ ເຈົ້າຊິໄປໂມ ຊິໄປອັນນັ້ນ ເພິ່ນຊິແຕ່ງຂອດ ເພິ່ນຊິໄປເຮືອນໂມພີ່ນ້ອງ ເພິ່ນຊິໄດ້ໝອນໄດ້ໄປຫຍັງ ໄປໂມຢູ່ເຊໂນພຸ້ນ ນາຍຕຳຫຼວດຜູ້ຕາຍນະ ໂອ້ ນາຍຕຳຫຼວດຕາຍ ຊິມາພາກັນໄປຕັດຊຸດ ຕັດເສື້ອໃໝ່ ເອົາສິ້ນມາໄວ້ແຕ່ດົນໆແລ້ວແຫຼະພີ່ນ້ອງເອີຍ ກໍເລີຍອັນ ຈັກມັນເປັນແນວໃດ ເຈົ້າມັນອອກສອງຜືນສາມຜືນແລ້ວບໍ່ຈັກເລີຍ ໄປເບິ່ງດູ ປາດ ມັນຄືແດດແທ້ ວ່າຊິມື້ອື່ນຊິຊວນກັນໄປຫຼິ້ນແກ້ງ ໄປເນາະ ຕື່ນມາແລ້ວເມືອເດີ ນີ້ຊິໄປຫາເຮືອໄວ້ ເອົ້າ ບໍ່ໄດ້ມາຊະບໍ່ ໄອ້ເຕ້ຍນັ້ນແຫຼະ ເອົ້າ ບໍ່ໄດ້ໄປນຳໝູ່ອີກແລ້ວຊະ ເປີດໃສ່ບານແລ້ວອອກມາ ໂຕກໍໄປ ໂຕກໍຂີ່ລົດເມືອ ລົດຈັກຄັນ ມີລົດຈັກຄັນຊະ ກໍຂີ່ລົດເມືອ ເຮ ບໍ່ເຫັນມີສິ້ນສູ ແລ້ວເບິດແລ້ວ ບໍ່ໄດ້ມີຊ້ຳສິ້ນນະ ທີ່ແລກເອົາໄປໃສ່ ໃສ່ ແມ່ເບິດຫາ ໃສ່ສາສິ້ນເອງນະ ນ້ຳຈຸກນ້ຳແຈ່ວ ລົດໃຜເຮີ້ຍ ໃຜໄດ້ລົດໃໝ່ ໂອ້ຍ ຈັກຊິຕັດແນວໃດ ຊຸດ ຕັດຈັ່ງໃດ ສິ້ນກໍໄດ້ ພີ່ນ້ອງປ້ອງປາຍເອີຍ ມັນຈັ່ງຊິງາມ ເຮົາຈະຄິດອອກແບບຍັງໄງອະ ມາລຸງຕຶງໂຕດ ມາລຸງຕຶງໂຕດ ເຈົ້າມາແຕ່ໄປຈົນເຖິງເກາະ ນີ້ຄືຮ້ານຕັດຜ້າ ຮ້ານຕັດສິ້ນຕັດເສື້ອ ພາກັນເຮັດຫຍັງອະ ກິນເຂົ້າ ໂອ້ຍ ມາແຕ່ເວົ້າກັບພີ່ນ້ອງ ທັກທາຍສະບາຍດີຊຸມເອື້ອຍຊຸມປ້າເພິ່ນຢູ່ພຸ້ນ ກິນຕຳບັກຫຸ່ງບໍ່? ກິນຊ້າງ ບໍ່ເຫັນມີໃຜມາຂາຍ ອັນນີ້ບໍ່ໃຊ່ສິ້ນເຕັງນະ ມາເບິ່ງດູ ເຕັງຈົນລືມມັນວ່າມັນເປັນສີຫຍັງ ສີອັນ ນີ້ພີ່ນ້ອງ ອັນນັ້ນ ບໍ່ເຫັນເຮີ້ຍ ເຂົາເອີ້ນສີອັນ ສີທອງໆ ງາມໃດ໋ສີນີ້ ສີທອງກໍບໍ່ທອງ ບໍ່ແມ່ນທອງແມ່ ມັນອອກສີຫຍັງເຮີ້ຍອັນນີ້ ງາມເດ້ ສີນ້ຳໜ້າ ງາມເດ້ສີນີ້ ສີນ້ຳໜ້າ ງາມເດ້ ມັນກະເຫຼືອມແດ່ເຮີ້ຍເນາະ ຂຶ້ນເວທີມັນກະຊິງາມເດ້ ບ້ານເຮົາກໍເອີ້ນສີແສດ ງາມເດີເຕົ້າເຈົ້ານີ້ນະ ເຄື່ອງແບບຜົງມັນ ຜົງມັນເປັນຕາຈູບ ໃຫ້ມັນງາມໆນະເທີ ມາຕັດເສື້ອງາມມັນສຽບ ເລື່ອງຊິອອກມາຈັ່ງໃດ ວັນນີ້ເຮົາມາແທກ ຄືຊິບໍ່ໄດ້ຕັດດອກມື້ນີ້ນະ ແທກໄວ້ຊື່ໃຫ້ນາງເຮັດເອງ ມັນ ຢາກຕັດເອງເປັນເດ້ເນາະ ສອນເອງເດ້ ຮຽນເດີ ມື້ໃດວ່າໄປຮ້ອງເພງກໍນັ່ງຕັດໄວ້ ໂອ້ຍ ຄືຊິຄັກເດ້ ຢາກໄດ້ຊຸດໃດກໍຕັດ ໃຜຊິແທກໃຫ້ ແທກເອງ ແທກເອງເນາະ. ໃຫຍ່ຂຶ້ນບໍ່? ໃຫຍ່ຂຶ້ນຢູ່ບໍ່? ໄປງານແລ້ວ ຫ້ວຍ ຄືໂຕຄືພີແທ້ ມາແຕ່ລະງານຄືບໍ່ຄືເກົ່າ ບໍ່ຄືແຕ່ກີ້ເນາະ ໃຜເນາະ ທ້ວງເອງເລີຍນະ ກະທ້ວງເອງຄືກັນ ໂອ້ ຂຶ້ນເນາະ ມີສິມີຫຍັງຂະໜາດເນາະ ຄືຕຸຄືພີເນາະ ຄືຊິມາທ້ວງຈ່ອຍ ຄືມາທ້ວງຕຸ ມີຜູ້ຟ້ອງຈ່ອຍເດ້ວ່າຕິ ໃຜມາໂດດ ມັນກໍຈະໃສ່ຢູ່ແລ້ວ. ທີ່ວ່ານົມປອມກໍໄດ້ ແມ່ນຳເສືອຊອດ ແລ້ວເຮົາກໍໃສ່ຄືເກົ່າ ໃສ່ເຂົ້າໄປ ບໍ່ຕ້ອງແທກ ບໍ່ໄດ້ດອກ ແທກແຕ່ໝ່ອງນີ້ແຫຼະ. ບີບເບິ່ງດູ. ນາງຖາມວ່າເສືອຊອດຫຼືນົມ. ໄດ້ສ່ຳນັ້ນມັນກໍໄຄແລ້ວເນາະ. ມັນເສືອຊອດຫຼືນົມ ແທ້ຫຼືປອມກໍໄດ້. ມັນມີແຕ່ຂອງປອມທັງນັ້ນນະ ມັນໄມ່ມີນົມ ເສືອຊອດທັງນັ້ນເລີຍ. ສ່ຳໃດ? ແຍກ ແຍກບໍ່? ຂ້ອຍວ່າແຍກແລ້ວຊິນຸ່ງງ່າຍກວ່າກັນ ແບບເຮົາຢາກປ່ຽນໃສ່ເປັນເສື້ອຢ່າງອື່ນກໍໄດ້ຫັ້ນນະ ແຕ່ສົມມຸດວ່າຢາກສະຫຼັບສີຫັ້ນເນາະ. ໃຜຊິມາສະຫຼັບສີ? ອ້າວ ມັນລອກຫາຍາກ ສິ້ນໄໝມັນຍາກ ໃຜຊິໃສ່ກັບອື່ນໄດ້. ຄືງໍ ແຕ່ວ່າມັນໃຫຍ່ຂຶ້ນ ມັນຊິໃສ່ແບບ ເຮີ້ຍ ເຮົາຕັດໄປຕອນນີ້ ບັດງານເຮົາເບິດ ປີໄປອອກງານເທື່ອໜ້າ ເຮົາຊິນຸ່ງໄດ້ຊະ. ໃສ່ລໍຖົງ ເຮັດຊິໃຫຍ່ໄວ້ໃຫ້ເຕັງເລີຍ. ມັນບໍ່ເກີນດອກ ຍາມນີ້ເຈົ້າກໍລົດຫຸ່ນ ກິນແບບອຶດໆ ຫິວໆ. ຊິຂຸດແຕ່ຈຸຈີກິນ ແບບອອກແບບເກົ່າຢູ່. ກິນໂພດບໍ່? 70. ແຕ່ຕັດແລ້ວເພື່ອໄດ້ອອກງານປີໜ້າ ບໍ່ໄດ້ມາແກ້ໃໝ່. 78 ເອົາມາຍັງ 68. 69 70 ນັ້ນແຫຼະ 70 ນັ້ນແຫຼະ. ຊິບໍ່ລວມບໍ່? ລວມໂພດບໍ່? 68. ດຽວເບັງອອກມາ 69 27 28. ຈະໄປເລີກເລີຍ ແຕ່ແອວກະໂປງໄດ໋. ແອວກະໂປງບໍ່? ເສື້ອມັນກໍຢູ່ນີ້ ຕໍ່ຢູ່ນີ້. ອໍ ບາດນີ້ຕຳແລ້ວກໍເຮັດສະຫຼອມຢູ່ແລ້ວນີ້. ເຜັດພີ່ນ້ອງ ແນມ ເພິ່ນບໍ່ຈັກວ່າໝາກພິກເຜັດ. ໝູ່ບອກໝາກພິກເຜັດໄດ້ ຍຸບອອກໄດ້ນະ. ປະມານຫ້າໜ່ວຍນີ້ແຫຼະ. ຫ້າໜ່ວຍ. ຄັນບໍ່ຍຸບອອກ ໂອ້ຍ ເວນກຳແທ້ໆເລີຍ. ເຮີ້ຍ ເອງກິນຄຳດຽວເອງຮ້ອນໃສດຽວນີ້ນະ ຫາກະຍຸບຄຳດຽວນີ້ແຫຼະ ຊິຜິດກະເພາະລະບາດ. ຜິດແຕ່ບ້ານໃດ? ຊື້ບ້ານໃດຊິໄປຊື້ນຳນີ້ ມາໂພດມາໂພດ. ດຽວຈະນັ່ງເບິ່ງບາດນີ້ ກະກິນ. ຕະຫຼາດກໍຢູ່ໃກ້ເນາະ ຊື້ກຸ້ງມາລອຍ ໂອ້ ເສຍດາຍເດ້. ກຸ້ງແນ່ນອນ ປາກຊ່ອງເບິດຕະຫຼາດ. ຄືວ່າຫັ້ນນະ ຕະຫຼາດກໍຢູ່ໃກ້ຫຍັງວະ ເຮົາກັນຕຳກິນໄດ້ນີ້ນະ ຄັກເລີຍ. ອີແມ່ເອີຍ ກຸ້ງຕົວໃຫຍ່ກໍກິນ ສຸກ້າກິນ. ຢ່າລາວກໍຄື ມາເດີພີ່ນ້ອງເອີຍ ບາດນີ້ ເອົາລະໄປກິນນຳເດີ ເບິ່ງ ເອົາອີກກໍຄຳທີສອງ. ສວນນ້ອງງົວເດ້. ໂອ້ຍ ອີ່ໂກ້ ວ່າບັກຈິງ.